ໃນວັນທີ 18 ເມສາ 2025 ທ່ານ ດຣ. ສອນໄຊ ລາດສະວົງ ຜູ້ອຳນວຍການໂຮງໝໍມິດຕະພາບ ໃຫ້ສຳພາດຕໍ່ທີມງານຂ່າວສື່ມວນຊົນກະຊວງປ້ອງກັນຄວາມສະຫງົບວ່າ ໃນໄລຍະ 7 ວັນ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ນັບແຕ່ວັນທີ 11 ຫາວັນທີ 17 ເມສາ 2025 ໄດ້ມີຄົນເຈັບເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບທັງໝົດ 1,007 ຄົນ, ກະທົບລວມ 494 ຄົນ, ທີ່ເກີດອຸບັດຕິເຫດ 346 ລາຍ, ຍິງ 80 ຄົນ, ເຂົ້ານອນ 70 ຄົນ, ເຂົ້າຫ້ອງ ICU 7 ຄົນ, ເສຍຊີວິດກ່ອນມາຮອດໂຮງໝໍມິດຕະພາບ 2 ຄົນ, ໃຊ້ສານເບື່ອເມົາ 30 ຄົນ. ຖ້າທຽບໃສ່ປີ 2024 ຜ່ານມາ, ໄດ້ມີຄົນເຈັບເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບທັງໝົດຫຼຸດລົງ 113 ຄົນ, ກະທົບລວມຫຼຸດລົງ 62 ຄົນ, ອຸບັດຕິເຫດຫຼຸດລົງ 1 ລາຍ, ຍິງຫຼຸດລົງ 17 ຄົນ, ເຂົ້ານອນຫຼຸດລົງ 26 ຄົນ, ເຂົ້າຫ້ອງ ICU ຫຼຸດລົງ 6 ຄົນ, ໃຊ້ສານເບື່ອເມົາເພີ່ມຂຶ້ນ 8 ຄົນ. ໄລຍະ 11 ວັນທີ່ຜ່ານມານີ້ ຄົນເຈັບທີ່ມີ ເອີ້ນວ່າວຽກການກະທົບ ແມ່ນໂຮງໝໍມິດຕະພາບນີ້ແມ່ນຮັບຜິດຊອບເລື່ອງວຽກງານການກະທົບກະດູກສັນຫຼັງ, ປິ່ນປົວຜ່າຕັດເນາະ, ສະໝອງ ແລະ ກະດູກອື່ນໆ. ສະນັ້ນແລ້ວການກະທົບທັງໝົດນີ້ມີຈຳນວນ 494 ກໍລະນີ ແລະ ເຮົາແຍກມາເປັນອຸບັດຕິເຫດ, ການກະທົບຍ້ອນອຸບັດຕິເຫດທ້ອງຖະໜົນນີ້ມີ 346 ກໍລະນີ, ໃນນັ້ນມີເພດຍິງ 80 ກໍລະນີ ແລະ ໄດ້ສົ່ງເຂົ້ານອນນີ້ມີ 70 ກໍລະນີ. ຄົນເຈັບທີ່ວ່າມີອາການໜັກໄດ້ເຂົ້າ ICU ນີ້ມີ 7 ກໍລະນີ. ນອກຈາກນັ້ນກໍແມ່ນມີການເສຍຊີວິດມາແຕ່ທາງນອກເນາະ, ເອີ້ນວ່າມາຮອດໂຮງໝໍ ໝາຍຄວາມວ່າພວກເຮົານີ້ເອົາອາການຊີວິດບໍ່ໄດ້ແລ້ວ, ເຮົາກໍພະຍາຍາມກວດກາຢັ້ງຢືນເຊີດຊູ ແຕ່ບໍ່ມີການຕອບສະໜອງ. ສະນັ້ນມີ 2 ກໍລະນີທີ່ເສຍຊີວິດມາຈາກທາງນອກ ຍ້ອນການເກີດອຸບັດຕິເຫດທ້ອງຖະໜົນ. ແຕ່ວ່າຢູ່ໃນ 7 ກໍລະນີຢູ່ໃນຫ້ອງ ICU ນີ້ ອາການຄົນເຈັບກໍຍັງຄົງທີ່ ແລະ ກໍດີຂຶ້ນເນາະ. ແລະກະຄົນເຈັບທີ່ນອນໃນໂຮງໝໍ 70 ກໍລະນີນີ້ ກະແມ່ນວ່າແມ່ນການກະທົບຜ່າຕັດກະດູກ ແລະກໍຖືວ່າແມ່ນອາການທີ່ບໍ່ໜັກ ແລະກໍບໍ່ຮຸນແຮງ, ແຕ່ວ່າກໍໄດ້ຮັບການປິ່ນປົວເບິ່ງແຍງໃກ້ຊິດ. ກໍຄິດວ່າຫຼາຍໆທ່ານກໍຈະໄດ້ຮັບການປິ່ນປົວໃຫ້ຫາຍດີ ແລະກໍອອກຈາກໂຮງໝໍໄດ້ໃນໄວໆນີ້. ສະນັ້ນແລ້ວ ໃນໄລຍະທີ່ຜ່ານມານີ້ ຊ່ວງເທດສະການປີໃໝ່ນີ້ ພວກເຮົາກໍຍັງສາມາດສັງລວມ ແລະ ເກັບກຳບັນດາຄົນເຈັບທີ່ເຂົ້າມາສຸກເສີນນີ້ ດ້ວຍການນຳໃຊ້ສານເສບຕິດສິ່ງເບື່ອເມົານີ້ ມີຈຳນວນ 30 ກໍລະນີ, ຖືວ່າເປັນຈຳນວນຫຼາຍສົມຄວນໃນໄລຍະ 7 ວັນນີ້ ພວກເຮົາພົບເຫັນ. ອາດຈະແມ່ນຊ່ວງມີເທດສະການແລ້ວ ເຮັດໃຫ້ບັນດາຊາວໜຸ່ມ ຫຼືວ່າໄວຄຶກຄະນອງນີ້ ໃຊ້ສານເສບຕິດດັ່ງກ່າວນີ້ເພີ່ມຂຶ້ນ. ທີ່ເຂົ້າມາສ່ວນໃຫຍ່ກໍແມ່ນການຊົມໃຊ້ໂຄລາເຈນ, ໃຊ້ນ້ຳກະທ່ອມ, ກິນປະສົມກັບປະເພດເບຍເຫຼົ້າ ຫຼືຈຳນວນໜຶ່ງກໍແມ່ນສູບຢາໄຟຟ້າເນາະ. ອັນນີ້ກໍແມ່ນເອີ້ນວ່າເກີນປະລິມານ, ເຮັດໃຫ້ຈຳນວນດັ່ງກ່າວນີ້ ຖືວ່າມີຜົນກະທົບຕໍ່ລະບົບຫາຍໃຈ, ຕໍ່ລະບົບການເຕັ້ນຂອງຫົວໃຈ, ຕໍ່ລະບົບຄວາມດັນເລືອດ. ຫຼາຍກໍລະນີກໍແມ່ນເຖິງຂັ້ນໜັກສົມຄວນ, ແຕ່ພວກເຮົາກໍເຊີດຊູໄດ້ ແລ້ວກໍອອກໂຮງໝໍກັບບ້ານເນາະ. ອັນນີ້ແມ່ນກໍລະນີທີ່ພວກຊາວໜຸ່ມທີ່ໄດ້ຊົມໃຊ້ບັນດາສານເສບຕິດອື່ນໆ ທີ່ເປັນຜົນກະທົບຕໍ່ສັງຄົມຂອງພວກເຮົາ. ສະນັ້ນແລ້ວ ໃນໄລຍະ 7 ວັນທີ່ຜ່ານມາຂອງປີ 2025 ນີ້, ແຕ່ວັນທີ 11 ເຖິງວັນທີ 17 ພວກເຮົາທຽບໃສ່ 7 ວັນທີ່ຜ່ານມາຂອງ 2024 ນີ້, ຕົວເລກກໍແມ່ນໃກ້ໆຄຽງກັນເນາະ. ໃນປີ 2024 ຕົວເລກຂອງອຸບັດຕິເຫດນີ້ມີ 347 ກໍລະນີ ແລະ ຢູ່ໃນປີ 2025 ນີ້ 346 ກໍລະນີ. ແຕ່ວ່າການເຂົ້ານອນໂຮງໝໍໃນປີທີ່ຜ່ານມາແມ່ນສູງກວ່າ 347 ກໍລະນີ, ເຂົ້ານອນໂຮງໝໍ 97 ກໍລະນີ. ອັນນີ້ແມ່ນໄດ້ເຂົ້ານອນໂຮງໝໍເນາະ ແລະ ຢູ່ໃນຫັ້ນ ໃນປີ 2025 ນີ້ ນອນໂຮງໝໍມີແຕ່ 70 ກໍລະນີ ແລະ ແຕ່ກົງກັນຂ້າມ ຢູ່ ICU ພັດຢູ່ໃນ 2024 ນີ້ຫຼາຍກວ່ານະ, 2024 ກໍຍັງຫຼາຍຄືເກົ່າ. ຖືວ່າໃນຕົວເລກສະຖິຕິໃນປີ 2024 ທີ່ຜ່ານມານີ້ ເຂົ້ານອນ ICU ເຂົ້ານອນໂຮງໝໍ ອຸບັດຕິເຫດສູງກວ່າປີ 2025 ເລັກນ້ອຍ ແລະ ການ ແຕ່ສຳລັບການໃຊ້ສານເສບຕິດເບື່ອເມົານີ້ແມ່ນມີແຕ່ 22 ກໍລະນີໃນປີ 2024 ແຕ່ໃນປີ 2025 ນີ້ແມ່ນມີເຖິງ 30 ກໍລະນີ. ສະນັ້ນແລ້ວ ຖ້າເຮົາສົມທຽບໃສ່ລະຫວ່າງ 2 ປີດັ່ງກ່າວນີ້ ມັນກະບໍ່ແຕກຕ່າງກັນຫຼາຍເນາະ, ມັນກະໃກ້ຄຽງກັນ. ສະນັ້ນແລ້ວ ຂ້າພະເຈົ້າໃນນາມຕາງໜ້າໃຫ້ທາງຄະນະນຳຂອງໂຮງໝໍມິດຕະພາບ ກໍຢາກຂໍຝາກໄວ້ນຳພໍ່ແມ່ຜູ້ປົກຄອງ ກໍຄືອຳນາດການປົກຄອງທ້ອງຖິ່ນ ໃຫ້ຊ່ວຍກັນເປັນຫູເປັນຕາ ເອົາໃຈໃສ່ເບິ່ງແຍງລູກຫຼານຂອງບັນດາທ່ານ ເພາະວ່າບັນດາຊາວໜຸ່ມ ກໍຄືລູກຫຼານ ກໍແມ່ນອະນາຄົດຂອງປະເທດຊາດ. ສະນັ້ນແລ້ວ ເຮັດແນວໃດເພື່ອຈະໃຫ້ເຂົາເຈົ້າມີສຸຂະພາບທີ່ແຂງແຮງ ເປັນກຳລັງແຮງໃຫ້ແກ່ປະເທດຊາດໃນອະນາຄົດ, ພວກເຮົາກໍຕ້ອງໄດ້ເອົາໃຈໃສ່ຊ່ອຍກັນ. ໂຮງໝໍກໍແມ່ນສະຖານທີ່ໜຶ່ງທີ່ຮັບໄລຍະຂອງປາຍເຫດ ກໍຄືການເບິ່ງແຍງປິ່ນປົວໃນໄລຍະມີກໍລະນີສຸກເສີນເກີດຂຶ້ນ. ສະນັ້ນແລ້ວ ຝາກບັນດາທ່ານຈົ່ງເບິ່ງແຍງຊ່ວຍເຫຼືອຊຸກຍູ້ຕິດຕາມໃກ້ຊິດເຂົາເຈົ້າ ເພື່ອບໍ່ໃຫ້ໄປຫຼົງໄຫຼໃນທາງທີ່ບໍ່ຖືກຕ້ອງ ກໍຄືການນຳໃຊ້ສານເສບຕິດອື່ນໆ ຈາກນ້ອຍໄປຫາໃຫຍ່. ສະນັ້ນແລ້ວ ຂ້າພະເຈົ້າມາຮອດນີ້ ຂ້າພະເຈົ້າກະໃນນາມຕາງໜ້າໃຫ້ທາງຄະນະນຳໂຮງໝໍ ຂໍອວຍພອນໄຊໃຫ້ບັນດາທ່ານພໍ່ແມ່ປະຊາຊົນ ກໍຄືການນຳພາກລັດ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ນຳພາປະເທດຊາດຈະເລີນກ້າວໜ້າຕະຫຼອດໄປ. ຂໍຂອບໃຈ.